ເຈົ້າກັບມາໃນພະວິຫານນີ້ ກະມື້ນີ້ກໍເປັນວັນອາທິດ ພີ່ນ້ອງ ເປັນແນວໃດ? ຢູ່ດີມີແຮງເບິດທຸກຜູ້ທຸກຄົນບໍ່? ຢູ່ສະໜຸກສຸກສະບາຍບໍ່? ເປັນແນວໃດ? ຜູ້ເຈັບຜູ້ໄຂ້ກໍຫວັງວ່າດີຫາຍ. ຜູ້ທີ່ຕາຍໄປຈາກໂລກນີ້ກໍໄປຫາພະເຈົ້າ. ຂອບຄຸນພະເຈົ້າສຳລັບມື້ນີ້ກໍເຂົ້າມາອີກ ກໍຄິດຮອດຄິດເຖິງພີ່ນ້ອງຢູ່ໃນທຸກຫົນທຸກແຫ່ງ. ຂໍຖາມສະບາຍດີໝົດທຸກຜູ້ທຸກຄົນ. ອາກາດກໍຮ້ອນຂຶ້ນມາແລ້ວເດ້ພີ່ນ້ອງ ເຕັມທີ່. ເຖິງວ່າບໍ່ວ່າຢູ່ໃສ ຢູ່ເມືອງລາວກໍວ່າຮ້ອນ. ເຖິງຍາມເຮັດໄຮ່ເຮັດນາກໍເປັນຂອງທຳມະດາ ພະຍາຍາມຮ້ອນ ຟ້າລົມຝົນຕົກ. ຂອບຄຸນພະເຈົ້າ ສຳລັບຢູ່ໃນນີ້ກໍຄືກັນພີ່ນ້ອງ ຮ້ອນເຕັມທີ່. ຮ້ອນຫຼາຍ ກະອອກບ້ານເຂົ້າບ້ານກະເປີດອາຍເຢັນ ກໍທຳມະດາ ກໍມີອາຍອຸ່ນອາຍເຢັນ ແຕ່ຜູ້ໃດບໍ່ມີກໍຈັດຫາເດີພີ່ນ້ອງເດີ ເພາະວ່າມັນຮ້ອນ. ແລ້ວກໍລໍຖ້າໄປອີກ 5-6 ເດືອນ ເພິ່ນຈະເອົາຄວາມເຢັນມາໃຫ້. ແມ່ນ ຂອບຄຸນເພິ່ນ. ດຽວນີ້ເພິ່ນ ຫຼັງຈາກແຜ່ນດິນມັນປຽກໄປຫຼາຍແລ້ວ ເພິ່ນກໍເອົາສິ່ງທີ່ມາຕາກໃຫ້ແຜ່ນດິນແຫ້ງ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນເຖິງວ່າມາມື້ນີ້ກໍບໍ່ມີເລື່ອງໃດອີກທີ່ດີໄປກວ່າເລື່ອງຂອງພະເຈົ້າ. ຫຼາຍຄົນເພິ່ນກໍຖາມວ່າ ມີຂ່າວ ຂ່າວດີບໍ່? ມື້ນີ້ເປັນແນວໃດ? ຂ່າວຢູ່ໃນດີບໍ່? ຂ່າວຢູ່ໃນໂລກອັນນີ້ບໍ່ມີຂ່າວດີ ແຕ່ວ່າຫຍັງກໍແລ້ວແຕ່ ແຕ່ວ່າຄົນ ສິ່ງທີ່ບໍ່ດີແດ່ ຄົນມັກເບິ່ງມັກຟັງ. ການເຊື່ອບໍ່ ການຫຍັງກໍແລ້ວແຕ່. ຄັນວ່າເຊື່ອກໍ ອິນເຕີເນັດກໍຈົນໝົດຮອດໜ້າທີ່ກໍບໍ່ຢາກເຊົາເບິ່ງຫັ້ນນະ. ແຕ່ພວກເຮົາກໍມີຂ່າວທີ່ດີໄປກວ່ານັ້ນ. ມັນຍັງເປັນຂ່າວດີ ແລ້ວກໍຍັງມີຂ່າວປະເສີດອີກນະ ຄືເລື່ອງພະເຢຊູຄຣິດ ທີ່ວ່າປະກາດເຖິງໃຫ້ທຸກຄົນໄດ້ຮູ້ຈັກ. ອັນນັ້ນຈັ່ງວ່າ ນອກຈາກຈະມີຂ່າວຈັ່ງຊັ້ນແລ້ວ ເຮົາ ຂ່າວປະເສີດນະ ເຮົາກໍບໍ່ໄດ້ຄ່ອຍຈະສົນໃຈ, ຫຼາຍຄົນບໍ່ຄ່ອຍສົນໃຈເລື່ອງຂ່າວປະເສີດ ແຕ່ໄປສົນໃຈແຕ່ເລື່ອງຂ່າວຮ້າຍ. ສະນັ້ນພີ່ນ້ອງ ຜ່ານມາຫຼາຍເດືອນແລ້ວພີ່ນ້ອງ, ນັບແຕ່ລາຊະການຂອງທ່ານໂດນັລ ທຣຳ ຂຶ້ນມາໃນປະເທດສະຫະລັດອາເມລິການີ້ກໍ ຂ່າວກໍສັບສົນວຸ່ນວາຍສາລະພັດພີ່ນ້ອງ. ຂອບຄຸນພະເຈົ້າ ເພິ່ນວ່ານີ້ແຫຼະພີ່ນ້ອງ ເຖິງເວລາແລ້ວ ເພິ່ນວ່າ ມັນຊິຖືກໃນຄຳບູຮານເພິ່ນວ່າ ບ້ານເຮົາເພິ່ນວ່າມີຄຳໜຶ່ງທີ່ເພິ່ນວ່າ ໄຟບໍ່ໄໝ້ປ່ານະ ມັນກໍບໍ່ເຫັນໜ້າໜູນະ, ນ້ຳບໍ່ຖ້ວມຮູເມື່ອໃດນະ ບໍ່ເຫັນໜ້າຈິຫຼໍ່. ເອແມນ ຂອບຄຸນພະເຈົ້າ. ນີ້ແຫຼະຕອນເຖິງເວລາມັນນະພີ່ນ້ອງ. ເພາະວ່າເຮົາກໍມາ ຫຼາຍຊາດທີ່ເຂົ້າມາຢູ່ໃນປະເທດໃນອາເມລິການີ້ ກໍຕ່າງໃຜກໍຕ່າງຍິນອົກດີໃຈ ຕົບມືຜືຜ້າເຂົ້າມາກໍໄດ້ເຂົ້າມາ ຂໍເຂົ້າມາ. ຜູ້ທີ່ລັກເອົາເຂົ້າມາຢ່າງຖືກຕ້ອງກົດໝາຍກໍດີໃຈ, ຜູ້ທີ່ລັກເອົາເຂົ້າມາຢ່າງຂໍເຂົ້າມາທາງດ້ານຜິດກົດໝາຍ ຫຼື ຖືກແນວໃດກໍດີໃຈ ພໍໄດ້ເຂົ້າມາແຜ່ນດິນຕອນນີ້. ເອແມນ ຂອບຄຸນພະເຈົ້າ. ແຕ່ຈັ່ງໃດກໍແລ້ວແຕ່ພີ່ນ້ອງ ສິ່ງທີ່ເຮົາປາດຖະໜານະ ເຮົາຢາກເຫັນນະ ເຮົາຢາກຮູ້ ຢາກມາຢູ່ໃນແຜ່ນດິນຕອນນີ້ ມັນບໍ່ໄດ້ຄືເຮົາຄິດ. ເຮົາບອກວ່າສັນຍາວ່າເຮັດ ຈະເຮັດທຸກຢ່າງ ເມື່ອເຮົາໄປຢູ່ໃນແຜ່ນດິນຂອງທ່ານແລ້ວນະ ເຮົາຈະຍິນຍອມທຸກສິ່ງຕາມສິ່ງທີ່ທ່ານບອກ ຖ້າເຮົາໄດ້ໄປໃນຢູ່ແຜ່ນດິນຂອງທ່ານ. ເອເມນ. ຂອບຄຸນພະເຈົ້າ. ຍົກມືຂວາຂຶ້ນ ຢູ່ໃນສະຖານທູດ ຢູ່ໃນຊັ້ນສູນອົບພະຍົບຕ່າງໆ ຍິນຍອມຖ່ອມໂຕວ່າຈະຕ້ອງເຂົ້າມາຢູ່ໃນແຜ່ນດິນຕອນນີ້ ດ້ວຍຄວາມຮັກ ດ້ວຍປະຕິບັດຕາມກົດໝາຍ ລະບອບການປົກຄອງຂອງແຜ່ນດິນຕອນນີ້. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຢ່າລືມ ພີ່ນ້ອງນະ ແຕ່ເມື່ອມາຕົກແຜ່ນດິນຕອນນີ້ແຫຼະ ໜ້າມືມັນເປັນຫຼັງມື ພີ່ນ້ອງ. ບໍ່ຄືສິ່ງທີ່ເຮົາຄິດ ບໍ່ຄືສິ່ງທີ່ເຮົາບອກກັບຕໍ່ໜ້າຄົນທີ່ໄປລັກເອົາເຮົາມາ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນເມື່ອມັນມາເຖິງເວລານີ້ໃນສັບສົນວຸ່ນວາຍ ສະນັ້ນຈຶ່ງວ່າຂອບຄຸນພະເຈົ້າ ໃນລາຊະການຂອງທ່ານ ໂດນັລ ທຣຳ ເກີດສິ່ງເຫຼົ່ານີ້ຂຶ້ນມາໃນທຸກວັນນີ້ ໂອ້ ເພິ່ນກໍວ່າມີການໂຫດຮ້າຍ ທາລຸນອີ່ຫຍັງກໍແລ້ວແຕ່. ແຕ່ວ່າພີ່ນ້ອງຄິດຄັກໆນະ ອັນນີ້ມັນເຖິງເວລາທີ່ສິ່ງທີ່ມັນຕອບສະໜອງກັບໃນຄຳສາບານຂອງພວກເຮົານະ ວ່າຈະເຮັດໃນສິ່ງທີ່ຖືກຕ້ອງນະ. ແຕ່ເມື່ອເວລາມາເຖິງວັນນີ້ແລ້ວ ຫຼາຍຢ່າງເຮົາບໍ່ໄດ້ຖືກຕ້ອງ. ສະນັ້ນຈຶ່ງວ່າຂອບຄຸນພະເຈົ້າ ພີ່ນ້ອງ. ອີກຄຳໜຶ່ງນະ ທີ່ເປັນຄຳໂບລານລາວເຮົາເວົ້າແຕ່ໄວ້ແຕ່ກ່ອນ ກໍອີກຄຳໜຶ່ງທີ່ເຮົາເວົ້າໄດ້ ແຕ່ເຮົາເຮັດບໍ່ໄດ້. ເພິ່ນວ່າເຂົ້າບ້ານຕາຫຼິວ ຫາຫຼິວຕາຕາມ ມັນນີ້. ເອເມນ. ຂອບຄຸນພະເຈົ້າ. ໂຕນີ້ນະ ເປັນໃດ ເຮົາເຂົ້າໄປຢູ່ນຳເຂົາເຈົ້ານະ ກໍຕ້ອງເຮັດຄືເຂົາເຈົ້ານະ. ແຕ່ເຮົາເຮັດຄືເຂົານະ. ເຮີ້ຍ ໄປເຂົ້າບ້ານຕາຫຼິວ ເຮົາບໍ່ເຮັດຕາຊື່ໄປ ມັນກໍບໍ່ຄືເຂົາເລີຍເດ້. ເອເມນ. ຂອບຄຸນພະເຈົ້າ. ອັນນີ້ຈັ່ງວ່າພີ່ນ້ອງ ດຽວນັ້ນຈັ່ງວ່າ ມື້ນີ້ຜູ້ຂ້າຈະມາເວົ້າໃນເລື່ອງພະທຳອົບພະຍົບ ມາເປັນຫົວຂໍ້ທີ່ແບ່ງປັນໃນວັນນີ້ນະ ໃນບົດທີ 20. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ແຕ່ວ່າມັນເປັນແນວໃດລະ? ເຮົາຈະເຮັດແຕ່ສິ່ງເຫຼົ່ານັ້ນນະ ມັນເປັນໄປຕາມເຮົາຄິດບໍ່? ຕາມເຮົາຄຳສາບານຂອງເຮົາບໍ່? ມັນຍາກນະ. ເຮົາເວົ້າຢ່າງໜຶ່ງ ເຮົາກໍເຮັດແນວໜຶ່ງນະ. ຄັນມາເຮັດແນວໜຶ່ງ ເບິ່ງມັນ ດຽວມັນຄວາມເຈັບປວດມາເຖິງ ມັນຮ້ອງບາດນີ້ ເໝືອນດັ່ງໃນທຸກວັນນີ້ນະ ລະທຶກຢູ່ພີ່ນ້ອງ. ບໍ່ວ່າຊົນຊາດໃດນະ ຊົນຊາດລາວເຮົາຄືກັນນະ ຖືກກົດໝາຍທາງດ້ານ immigration ຈັບຫົວໄລ່ ຈັບຫົວໄທໄລ່ຫົວອອກຄູ່ມື້ນີ້. ຜູ້ທີ່ຖືກຕ້ອງ ຜູ້ທີ່ບໍ່ຖືກຕ້ອງກົດໝາຍ ເຮັດຜິດຕໍ່ກົດໝາຍ ບໍ່ໄດ້ເຮັດຕາມສິ່ງທີ່ເຮົາເວົ້າ ບໍ່ໄດ້ເຮັດຕາມໃນສິ່ງທີ່ເຮົາບອກເຂົາເຈົ້ານະ. ແລ້ວມາແລ້ວ ຈັ່ງວ່າ ໂອ້ ໂຫດຮ້າຍ ທາລຸນແທ້ ຈັ່ງຊັ້ນຊີ້. ອັນນີ້ສິ່ງທີ່ມັນເກີດຄືກັນກັບນັ້ນວ່າ ເຮົາເກີດຂຶ້ນມາ ຜູ້ຂ້າກໍໄດ້ແບ່ງປັນໄປແລ້ວ ທິດທີ່ແລ້ວນີ້ກໍເວົ້າວ່າ ຜູ້ໃດເປັນພະເຈົ້ານະ? ແມ່ນຜູ້ໃດເປັນພະເຈົ້າ? ພະເຈົ້າເປັນຜູ້ໃດ? ເອເມນ. ຂອບຄຸນພະເຈົ້ານະພີ່ນ້ອງ. ພະເຈົ້າເປັນວິນຍານນະ. ເອເມນ. ຂອບຄຸນພະເຈົ້າ. ເຮົາຢາກເຮັດຕາມຈິດໃຈຂອງເຮົາ ມັນຍາກມະນຸດນະ ແຕ່ບໍ່ໄດ້ຖືກຕ້ອງກັບວິນຍານຂອງພະເຈົ້າ. ພະເຈົ້າສ້າງເຮົາຂຶ້ນມາ ບໍ່ໄດ້ຢາກໃຫ້ເຮົາເປັນແນວນີ້ນະ. ແຕ່ພວກເຮົາກໍໄດ້ສ້າງເຮົາເອງຂຶ້ນມາຕໍ່ໜ້າຕໍ່ຕາພະເຈົ້າ. ເອເມນ. ຂອບຄຸນພະເຈົ້າ. ມື້ນີ້ຈຶ່ງໄປເບິ່ງໃນພະທຳອົບພະຍົບ ບົດທີ 20 ຂໍ້ທີ 3 ພີ່ນ້ອງ ໄວ້ໃດ. ສະນັ້ນຈຶ່ງວ່າ ບອກໃນຂໍ້ທີ 3 ບອກວ່າ ພວກເຈົ້າຢ່າມີພະອື່ນ ນອກຈາກເຮົາ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນ ແລະ ຂອບຄຸນພະເຈົ້າ ຜູ້ຊົງພະຊົນຢູ່ ຜູ້ຊົງມີຊີວິດຢູ່ ຜູ້ຊົງລ້ຽງເກືອໝູ່ຂ້ານ້ອຍ. ຂອບຄຸນທີ່ພະອົງຊົງສ້າງໂລກນີ້ ແລະ ຈັກກະວານແຫ່ງທຸກສິ່ງທຸກຢ່າງ ຄືຄວາມຮັກທີ່ມາຈາກພະເຈົ້າ. ພະອົງໄດ້ຊົງສ້າງທຸກສິ່ງສາລະພັດຂັດຂຶ້ນມາ ເພື່ອນະມັດສະການພະເຈົ້າ ເພື່ອໄດ້ຮັບຟັງຄຳສັ່ງສອນຂອງພະອົງ, ຕິດຕາມ ແລະ ເຮັດໄປຕາມພະປະສົງຂອງພະເຈົ້າ. ຂອບຄຸນສຳລັບພະເຈົ້າ ຜູ້ຊົງພະຊົນຢູ່ ຍັງຢູ່ກັບໝູ່ຂ້ານ້ອຍທຸກວັນແລະວັນ ໃນວັນນີ້ແລະວານນີ້ ແລະ ອີກວັນຕໍ່ໆໄປ. ຂອບຄຸນສຳລັບທຸກສິ່ງໃນພະນາມພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະພີ່ນ້ອງ ໝາຍຄວາມວ່າ ຢ່າມີພະອື່ນນອກຈາກເຮົາ. ພວກເຮົາເຂົ້າມາໃນແຜ່ນດິນຕອນນີ້ນະ ບໍ່ແມ່ນເລື່ອງງ່າຍນະ. ກວ່າຈະໄດ້ມາເຖິງວັນນີ້ນະ ກວ່າຈະໄດ້ມີມາຢືນຢູ່ໃນທີ່ນີ້ຕໍ່ໜ້າພີ່ນ້ອງນະ ບໍ່ແມ່ນເລື່ອງງ່າຍ. ລົ້ມລຸກຄຸກຄານພີ່ນ້ອງ ຈາກຖິ່ນຖານບ້ານເກີດຂຶ້ນມາໂດຍທີ່ເຮົາບໍ່ຮູ້ຈັກ ຂ້າມມະຫາສະໝຸດ ຂຶ້ນໄປໃນທ້ອງຟ້າອັນກວ້າງໄກ ມະຫາສະໝຸດອັນກວ້າງໃຫຍ່ນະ ບໍ່ຮູ້ຈັກທິດທາງຈະມາຈະໄປນະ ແຕ່ວັນໜຶ່ງກໍລົງມາໃນແຜ່ນດິນຕອນນີ້ນະ. ເອເມນ. ຂອບຄຸນພະເຈົ້ານີ້ ພະເຈົ້າໄດ້ຊົງນຳໃຫ້ເຂົ້າມາໃນແຜ່ນດິນຕອນນີ້. ແທນທີ່ເຮົາຈະຕາຍຈາກໂລກນີ້ໄປ ເຮົາຈະຢູ່ໃນໂລກທີ່ຕັດເປັນຕອນໄປແລ້ວນະ ບໍ່ໄດ້ມາເຖິງແຜ່ນດິນຕອນນີ້. ເອເມນ. ຂອບຄຸນພະເຈົ້າ ດ້ວຍຄຳສາບານອັນໜັກແໜ້ນໃນຈິດໃຈຂອງເຮົາ ເຮົາບອກວ່າ ເຮົາຈະເຮັດຕາມກົດລະບຽບ ແລະ ລັດຖະທຳມະນູນຂອງປະເທດສະຫະລັດອາເມລິກາ ຫຼື ປະເທດໃດທີ່ເຮົາມາຢູ່ນະ. ເອເມນ. ຂອບຄຸນພະເຈົ້ານະ. ແຕ່ພວກເຮົາເຮັດໄດ້ບໍ່? ເຮົາເຮັດບໍ່ໄດ້ນະ. ເຮົາບໍ່ສາມາດຈະຮັບປະກັນຄຳສັນຍາຂອງເຮົາ. ເອເມນ. ຂອບຄຸນພີ່ນ້ອງ ຜູ້ໃດເຂົ້າມານີ້ ແຕ່ລູກຫຼານຜູ້ທີ່ເກີດໄດ້ໃຫຍ່ມາຈາກພໍ່ຈາກແມ່ນີ້ ມີການຊິຮູ້ຈັກນະ. ແຕ່ບັນດາທ່ານຜູ້ທີ່ຍັງມີຊີວິດຢູ່ ທີ່ເປັນຜູ້ນຳຄອບຄົວເຂົ້າມາໃນປະເທດສະຫະລັດອາເມລິການີ້ນະ ທ່ານໄດ້ເຮັດຫຍັງກ່ອນທ່ານຈະຈາກ? ຄວາມທຸກ ຄວາມຍາກ ຄວາມລຳບາກຂອງທ່ານ ຈົນມາເຖິງທີ່ນີ້ ທ່ານໄດ້ສາບານຫຍັງ? ເອເມນ. ຂອບຄຸນພະເຈົ້າ. ນີ້ເອີ້ນວ່າຄຳສາບານເປັນຄຳທີ່ເຮັດໃຫ້ເຮົາພົບກັບບັນຫາຫຼາຍຢ່າງ. ສະນັ້ນໃນປະຖົມມະການບົດທີ 12 ຂໍ້ 3 ວ່າ ເຮົາຈະສາບແຊ່ງຄົນທີ່ສາບແຊ່ງເຈົ້າ ແລະ ເຮົາຈະອວຍພອນຄົນທີ່ອວຍພອນເຈົ້າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ເຮົາຈະພົບກັບບັນຫາທຸກຢ່າງ ເພາະເຮົາບໍ່ໄດ້ເຮັດຕາມສິ່ງທີ່ເຮົາປາດຖະໜາ. ເຮົາບໍ່ໄດ້ອວຍພອນພະເຈົ້າ, ເຮົາບໍ່ໄດ້ມານະມັດສະການພະເຈົ້າ. ທັງໆທີ່ພະເຈົ້າເປັນພະເຈົ້າຜູ້ຊົງມີຊີວິດຢູ່, ເປັນຜູ້ຊົງສ້າງ. ເອເມນ. ຂອບຄຸນພະເຈົ້າ. ແຕ່ພວກເຮົາກໍຍັງໄດ້ມາໄດ້ປະຕິເສດເລື່ອງການເປັນຢູ່, ຊີວິດການເປັນຢູ່, ການເປັນມາ ແລະ ການຊົງນຳຂອງພະເຈົ້າ. ເອເມນ. ດັ່ງນັ້ນ ຫຼາຍສິ່ງເກີດຂຶ້ນ ພີ່ນ້ອງ. ມີໃຜລະເອີ້ນຫາພະເຈົ້າ? ມີຂ່າວຕິກຕັອກໄປຫຍັງກໍແລ້ວແຕ່, ເຟສບຸກ ຣີວ ຫຍັງກໍແລ້ວແຕ່ ພີ່ນ້ອງ. ເວົ້າກັນຢູ່ທຸກມື້ນີ້ ເອີ ຊິເປັນອັນນັ້ນ ຊິເປັນອັນນີ້. ຫຼາຍຄົນບອກຜູ້ໃຫຍ່ລີເພິ່ນຕັ້ງອັນນັ້ນຂຶ້ນມາ ຕັ້ງອັນນີ້ຂຶ້ນມາ. ເອເມນ. ຂອບຄຸນພະເຈົ້າ. ອັນນີ້ມັນເປັນກົດເກນ ສິ່ງທີ່ພະເຈົ້າຊົງແຕ່ງຕັ້ງເຮັດໃຫ້ເກີດຂຶ້ນມາ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ແລະ ຍັງອີກຫຼາຍຢ່າງທີ່ຈະເກີດຂຶ້ນອີກຕໍ່ໄປ ພີ່ນ້ອງ. ແລະ ພີ່ນ້ອງຄິດເຖິງພະເຈົ້າບໍ່ ຫຼືບໍ່ນະ? ອັນນີ້ເປັນເລື່ອງໜຶ່ງ ອັນນີ້ຄວນເຖິງ ເພາະວ່າເປັນຫຍັງຈຶ່ງບໍ່ຢາກ ຄົນເຮົາບໍ່ຢາກມາເວົ້າເລື່ອງເຖິງພະເຈົ້າອີກ ເພາະວ່າບໍ່ຢາກຍອມຮັບເລື່ອງຄຳປະຕິຍານໂຕເອງຫັ້ນນະ ກ່ອນຈະເຂົ້າມາໃນແຜ່ນດິນຕອນນີ້. ເອເມນ. ຂອບຄຸນ. ຈັ່ງໃດກໍແລ້ວແຕ່ພີ່ນ້ອງ ຖ້າພີ່ນ້ອງບໍ່ຍອມຮັບກໍແລ້ວແຕ່ ແຕ່ສິ່ງເຫຼົ່ານັ້ນຈະໄປຫາພີ່ນ້ອງເອງ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ມື້ນີ້ຈັ່ງວ່າຫົວຂໍ້ຈັ່ງວ່າຢ່າມີພະອື່ນນອກຈາກເຮົາ ພະເຈົ້າບອກແນວນັ້ນນະ. ສະນັ້ນຈຶ່ງວ່າ ເຮົາຄິດວ່າເຮົາມາດ້ວຍການຊົງນຳຂອງພະເຈົ້າ ບໍ່ແມ່ນໃນສິ່ງອື່ນນະ. ພະເຈົ້າຊົງນຳເຮົາ ເຮົາເຂົ້າມາໃນທີ່ນີ້ ແຕ່ເຮົາເຂົ້າມາເຮັດຫຍັງ? ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ເຮົາບໍ່ໄດ້ເຊື່ອພະເຈົ້ານະ ເຮົາບໍ່ໄດ້ເຮັດຕາມຄຳສັນຍາຂອງເຮົາ. ສະນັ້ນທຸກສິ່ງເກີດຂຶ້ນໃນທຸກວັນ ຄືການທີ່ມັນເກີດຂຶ້ນໃນຄຳຕອບສະໜອງໃນພະທຳບົດປະຖົມມະການບົດທີ 12 ຂໍ້ 20 ເຮົາຈະສາບແຊ່ງຄົນທີ່ສາບແຊ່ງເຈົ້າ ແລະເຮົາຈະສາບແຊ່ງຄົນທີ່ສາບ ເຮົາຈະອວຍພອນຄົນທີ່ອວຍພອນເຈົ້າ. ເອເມນ ຂອບຄຸນພະເຈົ້າສຳລັບຜູ້ທີ່ອວຍພອນພະເຈົ້າ ພະເຈົ້າຈະອວຍພອນເຂົາ. ເອເມນ ຂອບຄຸນພະເຈົ້າ. ພີ່ນ້ອງເດ້ ພີ່ນ້ອງໄດ້ໃຫ້ຄຳອວຍພອນ ໄດ້ຕອບສະໜອງຕໍ່ທຸກສິ່ງທຸກຢ່າງ. ພີ່ນ້ອງບໍ່ຕ້ອງເວົ້າດອກກົດໝາຍຂອງອາເມລິການະ ພີ່ນ້ອງເວົ້າກົດໝາຍຂອງພີ່ນ້ອງເອງ ທີ່ພີ່ນ້ອງເຊັນ ໄດ້ຍົກມືຂຶ້ນສາບານກ່ອນຈະຍ່າງເຂົ້າມາໃນແຜ່ນດິນຕອນນີ້. ເອເມນ ຂອບຄຸນພະເຈົ້າ. ບໍ່ຕ້ອງເຮັດຕາມຄຳເວົ້າຂອງທ່ານເອງນະ ຕໍ່ຄຳສັນຍາສາບານໃນວັນນັ້ນ ກ່ອນທ່ານຈະຍ່າງອອກຈາກແຜ່ນດິນຂອງທ່ານ ຫຼືວ່າບ່ອນສັບພະທຸກຕ່າງໆ ເພື່ອເຂົ້າມາໃນແຜ່ນດິນຕອນນີ້. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ຢູ່ນີ້ໄດ້ເປັນຈັ່ງໃດ? ຫຼາຍຄົນກໍບອກ ໂອ້ ເຮັດຂຶ້ນມາບໍ່ໄດ້ເບິ່ງໜ້າເບິ່ງຕາໃຜວ່າ ບໍ່ເຫັນແກ່ຜູ້ໃດ. ເອເມນ ຂອບຄຸນພະເຈົ້າ. ພວກເຂົາເຈົ້າກໍເຮັດຂຶ້ນມາຕາມທີ່ກົດໝາຍເຂົາເຈົ້າແຕ່ງຂຶ້ນມາ ແຕ່ວ່າຈະຖືກໃຈບໍ່? ບໍ່ຖືກ ເພາະວ່າເຮົາບໍ່ໄດ້ເຮັດຕາມ ແມ້ແຕ່ກະທັ່ງໃຈເຮົາເອງນະ ເຮົາຍັງບໍ່ໄດ້ເຮັດໃຫ້ມັນຖືກນະ. ຄືຜູ້ຂ້າໄດ້ຍົກມືຂຶ້ນຢູ່ໃນສູນອົບພະຍົບຢູ່ປະເທດໄທ. ເມື່ອໄປແລ້ວເຮົາຈະປະຕິບັດຕາມກົດລັດຖະທຳມະນູນ ລະບຽບກົດໝາຍຂອງປະເທດອາເມລິກາ. ເຈົ້າຈະເຊື່ອລັດຖະທຳມະນູນຂອງອາເມລິກາບໍ່? ກໍໄດ້ບອກວ່າ yes. ແຕ່ມາໃນ ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ຜູ້ຂ້າກໍໄດ້ຕັດສິນໃຈເຊື່ອພະເຈົ້າ ເດີນຕາມຮອຍພະບາດຂອງພະເຈົ້າ ໄປຕາມກົດລະບຽບກົດເກນຂອງປະເທດຊາດເຫຼົ່ານີ້ນະ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ນັ້ນລະວ່າ ເຖິງປານນັ້ນ ພະເຈົ້າບອກວ່າ ເຮົາຢາກໃຫ້ມີຜູ້ອື່ນນອກຈາກເຮົາ ໝາຍຄວາມວ່າ ນອກຈາກພຽງເຮົາສາບານຕົວເອງເຮົາມາແລ້ວ ເຮົາຢ່າມີແນວອື່ນນະ ແອບແຝງເຂົ້າມາໃນເຮົານີ້ນະ ທີ່ບໍ່ຖືກຕ້ອງກົດໝາຍ ບໍ່ໄດ້ກັບບ້ານເມືອງຂອງເຂົາເຈົ້ານະ. ສະນັ້ນມັນເກີດຂຶ້ນ ມັນເກີດຂຶ້ນ ກໍຂອບຄຸນພະເຈົ້າ ພີ່ນ້ອງ. ພີ່ນ້ອງຄົນລາວຫຼາຍຄົນທີ່ລັກເຂົ້າມາໃນປະເທດອາເມລິກາ ກໍຖືກລີ້ຊ່ອນປອມຕົວຢູ່ໃນບ້ານໃນເຮືອນຫຍັງກໍແລ້ວແຕ່. ຂອບຄຸນພະເຈົ້າ ຄົນລາວມີນ້ຳໃຈ ພີ່ນ້ອງ ຍັງເຊື່ອກັນໄວ້ຢູ່. ເອເມນ ຂອບຄຸນພະເຈົ້າ. ແຕ່ເຮົາກໍຜິດກົດໝາຍນະ ເຮົາຜິດຕໍ່ຄຳສາບານຂອງເຮົາ ວ່າຈະປົກປັກຮັກສາ. ນັ້ນຈຶ່ງວ່າໃນເຈັດຂໍ້ສຸດທ້າຍໃນຄຳສາບານ ໃນການຊິເປັນຜູ້ທີ່ເປັນ citizen ນະ ອັນນັ້ນຈຶ່ງວ່າ ເຮົາກໍຜິດຄຳສາບານຕົວນັ້ນແລ້ວນະ. ໃນທຸກວັນນີ້ ພີ່ນ້ອງຜູ້ທີ່ໄປເປັນ citizen ຂອງອາເມລິກາ ອ່ານຂໍ້ເຈັດຂໍ້ສຸດທ້າຍ ພີ່ນ້ອງ ວ່າພີ່ນ້ອງສາບານຫຍັງແດ່. ເອເມນ ຂອບຄຸນພະເຈົ້າ. ເອເມນ ນີ້ແຫຼະພີ່ນ້ອງ ແຕ່ມາເຖິງທີ່ນີ້ນະ ມາເຖິງເລື່ອງຂອງພະເຈົ້າ ເລື່ອງຄວາມເຊື່ອ ເລື່ອງການຢູ່ໃນນີ້ ຈັ່ງວ່າເຮົາເຂົ້າເປັນຄົນຕາດີ ໄປເຂົ້າບ້ານຕາຫຼິວນີ້ ກໍບໍ່ໄດ້ຫຼິວຕາຕາມເຂົານະ. ສະນັ້ນຈຶ່ງວ່າທຸກສິ່ງທຸກຢ່າງມັນຜ່ານມາແນວນີ້ ກໍຂອບຄຸນພະເຈົ້າພີ່ນ້ອງ. ແຕ່ວ່າການ ເຮົາບໍ່ໄດ້ອ້ອນວອນເຖິງພະເຈົ້າ ເຮົາບໍ່ໄດ້ຄິດເຖິງ ບໍ່ໄດ້ຄຸກເຂົ່າຫາພະເຈົ້າ. ສະນັ້ນມື້ນີ້ພີ່ນ້ອງຊິພາ ຫຼັງຈາກນີ້ເລີຍຈັ່ງວ່າ ຜູ້ຂ້າຈະນຳພີ່ນ້ອງໄປເຖິງຊີວິດຂອງຜູ້ປະກາດພະທຳຮາບາກຸ. ຄຳອ້ອນວອນຂອງຮາບາກຸ ແລະ ກ່ຽວແກ່ກັບສິ່ງທີ່ມັນເກີດຂຶ້ນໃນໂລກປັດຈຸບັນນີ້. ບໍ່ຢາກເຫັນຢາກຮູ້ ເຮົາບໍ່ຢາກພົບຈັ່ງຊັ້ນຊີ້. ຮາບາກຸບົດທີ 3 ພີ່ນ້ອງ. ໃນ ນັ້ນແປວ່າ ຂໍ້ທີໜຶ່ງບອກວ່າ ຄຳອ້ອນວອນຂອງຜູ້ປະກາດພະທຳຮາບາກຸກ. ຂໍ້ທີສອງວ່າ ໂອ້ພະຜູ້ເປັນເຈົ້າເອີຍ, ຂ້ານ້ອຍໄດ້ຍິນກັບສິ່ງທີ່ພະອົງໄດ້ເຮັດ ແລະ ຂ້ານ້ອຍໄດ້ເຕັມໄປດ້ວຍຄວາມເກງກົວ. ບັດນີ້ຂໍຊົງຮື້ຟື້ນພາລະກິດຂອງພະອົງຂຶ້ນມາໃໝ່ ໃນເວລາທີ່ພວກຂ້ານ້ອຍຍັງມີຊີວິດຢູ່. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງໄດ້ຍິນຫຍັງຄູ່ມື້ນີ້? ຢ້ານແມ່ນບໍ່? ໄປໃສກໍຢ້ານ. ເຫດການຫຍັງທີ່ລອສແອນເຈລິສມື້ວານນີ້ ລຸກຂຶ້ນຕໍ່ສູ້ພວກນະ ຕຳຫຼວດ ສຳລັບຫາຈັບເອົາຄົນທີ່ນອກກົດໝາຍ ຜິດກົດໝາຍ ປະທະກັນດ້ວຍອາວຸດລູກໄຟຫຍັງສາລະພັດສິ່ງ. ນີ້ຮຽກວ່າສິ່ງທີ່ມັນເກີດຂຶ້ນນີ້ ໃຜບໍ່ຢ້ານ? ຢ້ານຄູ່ມື້ນີ້ນະ. ມັນຢ້ານເດ້ພີ່ນ້ອງ. ບໍ່ຢາກເມືອ ບໍ່ຢາກກັບປະເທດລາວ ເພາະວ່າປົບດຶກ. ອັນນີ້ແຫຼະພີ່ນ້ອງ ມາເຖິງບ່ອນນີ້ນະ ບ່ອນທີ່ພະເຈົ້າເມື່ອເຖິງຈະກັບປະເທດລາວ ບໍ່ຢາກກັບ ເພາະເປັນຫຍັງ? ມົບເສືອໄປພໍ້ແຂ້ຄືເກົ່ານະ. ເອເມນ. ຂອບຄຸນພະເຈົ້າ. ອັນນີ້ຄືວ່າ ໂອ້ ອາເມລິກາມັນໄລ່ຄົນເມືອ. ອັນນີ້ຈັ່ງວ່າ ເປັນວ່າເສືອປົບ ເຮົາປົບເສືອ ເມືອພຸ້ນເດ້ ໄປພໍ້ແຂ້ຄືເກົ່ານະ. ບໍ່ຢາກເມືອແລ້ວບັດນີ້ ແຕ່ມັນຕ້ອງຈຳເປັນພີ່ນ້ອງ. ນີ້ນະ ເຮົາໄດ້ຍິນທຸກສິ່ງເກີດຂຶ້ນມາແລ້ວນີ້ນະ. ພະທຳຮາບາກຸກ ທ່ານຮາບາກຸກ ອາຈານຜູ້ກາບທຳຮາບາກຸກ ທຸກຄົນຢ້ານກົວແມ່ນບໍ່? ໃຜບໍ່ຢ້ານ? ຢ້ານໝົດທຸກຄົນ. ຍັງບໍ່ຢ້ານແຕ່ເດັກນ້ອຍໃນທ້ອງຫັ້ນແຫຼະ ມັນບໍ່ຈັກນະ ກັບຜູ້ບໍ່ຈັກຄວາມນະ ກາຍຮູ້ຈັກເບິດຜູ້ເຖົ້າ. ຫົວສັ້ນຫົວຂາວກໍຢ້ານໝົດຄູ່ມື້ນີ້ ໄປມາກໍ ໂອ້ ຖືໄປເດີວ່າ ຜູ້ມີສິດເຊັນກໍຖືແຕ່ບັດປະຈຳຕົວ ພາສປອດຫຍັງກໍແລ້ວແຕ່. ເອເມນ. ທຸກຢ່າງມັນບີບບັງຄັບເຂົ້າມາເບິດພີ່ນ້ອງ ເພາະວ່າອຳນາດຂອງພະເຈົ້າ ອຳນາດແຫ່ງຄຳສາບານຂອງພວກເຮົາ ມັນໄດ້ເກີດຂຶ້ນແລ້ວນະ. ເອເມນ. ຂອບຄຸນພະເຈົ້າ. ສິ່ງເຫຼົ່ານັ້ນມັນຕອບສະໜອງເຮົາຂຶ້ນມາໃນທຸກວັນນີ້ ເພາະວ່າຄຳສາບານກ່ອນທີ່ພວກເຮົາໄດ້ກ້າວເຂົ້າມາໃນແຜ່ນດິນຕອນນີ້. ເອເມນ. ຂອບຄຸນ. ບັດນີ້ຂໍຊົງຮື້ຟື້ນພາລະກິດຂອງພະອົງຂຶ້ນມາໃໝ່ ໃນເວລາທີ່ພວກຂ້ານ້ອຍຍັງມີຊີວິດຢູ່ ຄືການກະທຳອັນຍິ່ງໃຫຍ່ຂອງພະອົງເຄີຍເຮັດແຕ່ໃນສະໄໝກ່ອນ. ແມ່ນວ່າຍາມພະອົງພັບພິໂລດ ຂໍຊົງເມດຕາແດ່ທ່ອນ. ເອເມນ. ຂອບຄຸນພະເຈົ້າ. ນີ້ລະວ່າ ໃຫ້ພະອົງຟື້ນຄືນຂຶ້ນມາໃໝ່ ພີ່ນ້ອງ ໃຫ້ຟື້ນຄືນຂຶ້ນມາໃໝ່ຈິດໃຈນະ. ວ່າທ່ານຈະຢູ່ໃນລະບອບ ຢູ່ໃນໃດກໍແລ້ວແຕ່ ເຊື່ອພະເຈົ້ານະ. ເຂົ້າບ້ານຕາຫຼິວໃຫ້ຫຼິວຕານຳພີ່ນ້ອງ. ຕາຊື່ກໍໃຫ້ຫຼິວນະ ເຮັດຄືເຂົານະ. ເປັນຈັ່ງຊັ້ນ ຈັ່ງຊິຢູ່ລອດນະພີ່ນ້ອງ. ແລ້ວບ່ອນນັ້ນກໍຈະໄດ້ເອີ້ນຫາອົງພະຜູ້ເປັນເຈົ້າໃຫ້ເມດຕານະ. ເອເມນ. ຂອບຄຸນພະເຈົ້າ. ໃຜເມດຕາໃຜ? ນັ້ນຈັ່ງວ່າ ອັນນີ້ແຫຼະ ເຮົາເອີ້ນຫາອົງພະຜູ້ເປັນເຈົ້າວ່າ ນີ້ແຫຼະຈັ່ງວ່າ ພະເຈົ້າມາຈາກເມືອງເອໂດມອີກ ພະເຈົ້າຊົງບໍລິສຸດ ມາແຕ່ພະພູປາຣາມ. ຄວາມສະຫວ່າງລາຊະສີຂອງພະອົງຄຸ້ມຄອງທົ່ວຟ້າສະຫວັນ ທົ່ວໂລກກໍເຕັມໄປດ້ວຍຄວາມສັນລະເສີນພະອົງ. ເອເມນ. ຂອບຄຸນພະເຈົ້າ. ມັນດ່າພ້ອມນະ. ເຮົາປະຕິເສດພະເຈົ້ານະ. ບໍ່ໄດ້ເຊື່ອພະເຈົ້າ ເຂົ້າມາໃນແຜ່ນດິນຕົວນີ້ດ່າກໍພ້ອມນະ. ເອເມນ. ຂອບຄຸນພະເຈົ້າ. ນີ້ຈັ່ງວ່າ ສະນັ້ນຈຶ່ງວ່າ ເຮົາບໍ່ໄດ້ປະຕິບັດຕາມຄຳໝັ້ນສັນຍາຂອງເຮົາ ໃນທຸກສິ່ງທີ່ເຮົາເຮັດມານະ. ເອເມນ. ຜ້າແມບເຫຼື້ອມຢູ່ບ່ອນໃດນະ ຄວາມໂຫດຮ້າຍຂອງພະເຈົ້າຢູ່ບ່ອນນັ້ນ ພີ່ນ້ອງ. ພະອົງຊົງສະເດັດພ້ອມແສງສະຫວ່າງຂອງຜ້າແມບເຫຼື້ອມ. ພະຫັດຂອງພະອົງມີແສງເຫຼື້ອມມາກໆ ຊຶ່ງມີລິດທະນູພາບ ພະອົງໄດ້ເຊື່ອງໄວ້ໃນທີ່ນັ້ນ. ເອເມນ. ຂອບຄຸນພະເຈົ້າ. ປາດ ທົ່ວໂລກໃນຄູ່ມື້ນີ້ ລິດເດດ ແລະ ອຳນາດໂຕນີ້ເກີດຂຶ້ນໃນທົ່ວໂລກ ບໍ່ວ່າໜ່ວຍໃດ. ມີໃຜພີ່ນ້ອງ ວ່າປະເທດໄທ ປະເທດລາວ ປະເທດຫຍັງກໍແລ້ວແຕ່ທົ່ວໂລກ ສັ່ນສະເທືອນໄປໝົດ ໜີ້ສິນ ໜີ້ພາສີຫຍັງກໍແລ້ວ ເສິກສົງຄາມເກີດຂຶ້ນມາ. ນີ້ແຫຼະພີ່ນ້ອງ ມັນເກີດຂຶ້ນມາແລ້ວນະ. ບໍ່ມີໃຜດອກຕັ້ງໃຈ ແຕ່ວ່າພະເຈົ້າຕ່າງຫາກທີ່ຈະຕ້ອງສັ່ນຄອນໂລກນີ້. ເຖິງເວລາມະນຸດຢູ່ໃນໂລກນີ້ຈະຈິບຫາຍນະ. ແຕ່ບໍ່ແມ່ນໂລກນີ້ຊິສິ້ນພີ່ນ້ອງ ແຕ່ມະນຸດຈະຈິບຫາຍ. ເອເມນ. ຂອບຄຸນພະເຈົ້າ. ຫຼາຍຄົນວ່າສິ້ນໂລກ ບໍ່ແມ່ນ ມະນຸດຈະຕ້ອງຈິບຫາຍໄປຕາມການເວລາຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ ພະອົງຊົງສະເດັດ ພະອົງໃຫ້ໂລກລະບາດເກີດກ່ອນ ແລະ ຄວາມຕາຍມາຕາມຫຼັງ. ເອເມນ. 2019 ພີ່ນ້ອງ ໂລກຫຍັງລະບາດ? ໂຄວິດ-19 ພີ່ນ້ອງ ເກີດຂຶ້ນທົ່ວໂລກນະ. ເອເມນ. ຂອບຄຸນພະເຈົ້ານະ. ພະອົງໃຫ້ມາແລ້ວນະ ແຕ່ລະ 6 ປີຕໍ່ມານີ້ 5 ປີຕໍ່ມາແລ້ວເດນີ້ ມັນຫຍັງມັນເກີດຂຶ້ນ ເກີດຂຶ້ນ ໃນແຕ່ຊ່ວງ 7 ປີນີ້ ໃນພະທຳປະນິມິດວ່າ ຄວາມລຳບາກຢູ່ໃນ 7 ປີນີ້ຈະເກີດຂຶ້ນທົ່ວໂລກນີ້ ກ່ອນພະອົງຈະສະເດັດມາ. ເອເມນ. ຂອບຄຸນ ຕັ້ງແຕ່ 19 ມາຫາ 20 2027. ສະນັ້ນ 2027 ຈຶ່ງວ່າໂລກນັບແຕ່ມື້ນີ້ໄປຈະວຸ່ນວາຍຫຼາຍທີ່ສຸດ ເພາະວ່າມະນຸດຕໍ່ສູ້ກັບພະເຈົ້າ ບໍ່ເຊື່ອພະເຈົ້າ ຕໍ່ສູ້ກັບພື້ນແຜ່ນດິນທີ່ຕົວເອງຢູ່ພ້ອມ. ຜູ້ທີ່ມີຄຸນກໍເຮົາກໍຕໍ່ສູ້ ຕໍ່ສູ້ພໍ່ ຕໍ່ສູ້ແມ່. ເອເມນ. ຂອບຄຸນພະເຈົ້າ ເພາະມະນຸດເຮົາບໍ່ໄດ້ໃຫ້ຄຳໝັ້ນສັນຍາກັບຕົວເອງ ຫຼືວ່າສັນຍາກັບຕົວເອງແລ້ວບໍ່ໄດ້ຖືຄຳໝັ້ນສັນຍາຂອງຕົວເອງ ທີ່ເຮົາມາຢູ່ໃນໂລກ ໃນແຜ່ນດິນນີ້ນະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະ ພະອົງໃຫ້ໂລກລະບາດມາກ່ອນ ແລະ ໃຫ້ຄວາມຕາຍຕາມຫຼັງ. ເອເມນ. ຂອບຄຸນພະເຈົ້າ. ນີ້ເສິກສົງຄາມນີ້ເກີດຂຶ້ນ ພີ່ນ້ອງ ຫຼາຍຢ່າງນະພີ່ນ້ອງ. ໂລກລະບາດເກີດຂຶ້ນນັ້ນເກີດກ່ອນນະ 2019 ນະ ໂຄວິດ-19 ເກີດທົ່ວໂລກພີ່ນ້ອງ. ແຕ່ວ່າສົງຄາມຈະນຳເອົາຄວາມພິນາດຈິບຫາຍມາຕາມໆກັນໃນທຸກວັນນີ້. ເອເມນ. ຂອບຄຸນ. ເມື່ອພະອົງຊົງຢຸດ ໂລກກໍເກີດຫວັ່ນໄຫວ. ພະອົງຊົງທອດພະເນດ ບັນດາຊົນຊາດກໍຢ້ານ. ເອເມນ. ຂອບຄຸນເຈົ້າ. ເມື່ອໃດນະ ພະເຈົ້າກຳລັງກວນຢູ່ດຽວນີ້ ເໝືອນກັນເຮົາກວນນ້ຳໃນຊາມນະ ມີຫຍັງກໍເຕັງໄປໝົດນະ. ເມື່ອເວລາເຮົາເຊົາ ຄືກັນຂັບລົດນະ ເມື່ອຢຽບເບກບາດໃດນີ້ກໍສຽງເບກຕະປາດ ຕີນລົດຈົນໝຸນ. ອັນນີ້ຄືກັນພີ່ນ້ອງ ເມື່ອເວລາພະເຈົ້າຢຸດມື້ໃດນະ ທຸກສິ່ງທຸກຢ່າງຈະສັ່ນສະເທືອນໄປໝົດນະ. ເອເມນ. ດຽວນີ້ກຳລັງສ້າງຄວາມປັ່ນປ່ວນວຸ່ນວາຍຂຶ້ນໃນທົ່ວໂລກນີ້. ເອເມນ. ເພາະວ່າເຮົາລືມໃນຄຳວ່າ ຢ່າມີພະອື່ນນອກຈາກເຮົາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ທຸກຄົນຢ້ານບໍ່? ຢ້ານ ຢ້ານຕົວຈຸດສັ່ນຂວັນເສຍ ຄູ່ມື້ນີ້ ບໍ່ໄດ້ຫຼັບບໍ່ໄດ້ນອນນະ. ນອນຢູ່ກໍຢ້ານ ໄປຕະຫຼາດກໍຢ້ານ ທຳງານຢູ່ກໍຢ້ານ ຂີ່ລົດຂີ່ຍົນໃນບົນຖະໜົນກໍຢ້ານ ທຸກສິ່ງສາລະພັດທີ່ມັນເກີດຂຶ້ນໃນທຸກວັນ. ບັນດາພູເຂົາທີ່ໝັ້ນຄົງກໍແຕກສະຫຼາຍໄປ ແລະ ເນີນພູທີ່ຕັ້ງຢູ່ຕະຫຼອດການກໍຍຸບລົງ. ເອເມນ. ແຜ່ນດິນໄຫວ ເມື່ອວານຊືນສອງທິດຜ່ານມາ ຍິນທາງໜອງບົວລຳພູ ແຜ່ນດິນຍຸບ ເປັນຫຼຸມເປັນໂກນໄປນຳທົ່ງໄຮ່ທົ່ງນາປະເທດໄທ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ຜູ້ທີ່ມີອຳນາດບາດໃຫຍ່ຫຍັງກໍແລ້ວແຕ່ ຈະຕ້ອງຕາຍໄປນະພີ່ນ້ອງ. ເອເມນ. ຈັ່ງໃດຈັ່ງວ່ານີ້ເດີ ນີ້ແຫຼະ ບັນດາພູເຂົາໝັ້ນຄົງກໍແຕກສະຫຼາຍໄປ. ຈັ່ງວ່າຄວາມຖືກຕ້ອງບໍ່ຖືກຕ້ອງ. ເອເມນ. ຂອບຄຸນພະເຈົ້າ. ອະທິຖານເພື່ອອີລອນ ມັສ ກັບທ່ານໂດນັລ ທຣຳ ຜິດກັນຄູ່ມື້ນີ້. ເອເມນ. ຂອບຄຸນພະເຈົ້າ ຕັ້ງແຕ່ຖືກກັນນະພີ່ນ້ອງ. ສະນັ້ນນະ ພະເຈົ້າຈະສັ່ນສະຫຼາຍເລື່ອງນີ້ຂຶ້ນມາໃນໂລກນີ້. ເອເມນ. ຂອບຄຸນພະເຈົ້າ. ອະທິຖານເພື່ອປະເທດສະຫະລັດອາເມລິກາ ພີ່ນ້ອງ. ໄຫວ້ອ້ອນວອນຫາພະເຈົ້າ, ຢ່າມີພະອື່ນ, ຢ່າໄຫວ້ພະນັ້ນ, ຢ່າໄຫວ້ດິນນັ້ນ, ຢ່າໄຫວ້ອັນນັ້ນອັນນີ້, ຊ່ອຍບໍ່ໄດ້ນອກຈາກພະເຈົ້າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ເຈົ້າຈະໄຫວ້ນັ້ນໄຫວ້ນີ້, ຢ່າໄຫວ້ນະ, ແຕ່ເຊື່ອພະເຈົ້າ, ອະທິຖານຫາພະເຈົ້າ, ທຸກຄົນເຊື່ອພະເຈົ້າ. ຢ່າມີພະອື່ນນອກຈາກເຮົາ. ເອເມນ. ຂອບຄຸນພະເຈົ້າ. ເນີນພູຢ່າງຈະຍຸບລົງ ຄືເນີນພູບ່ອນທີ່ພະອົງຊົງໄດ້ຍ່າງແຕ່ສະໄໝດຶກດຳບັນ. ເອເມນ. ຂອບຄຸນ. ແຜ່ນດິນໂລກນີ້ເປັນບ່ອນຍ່າງຂອງພະເຈົ້າ. ສະນັ້ນຈຶ່ງວ່າ ພະເຈົ້າຈະເຮັດໃຫ້ສິ່ງເຫຼົ່ານີ້ຍຸບລົງ ສັ່ນສະເທືອນໄປໝົດ ເໝືອນດັ່ງໃນທຸກວັນນີ້. ເອເມນ. ຂອບຄຸນພະເຈົ້າ. ຖ້າເຮົາບໍ່ໄດ້ຕັ້ງໝັ້ນ ໄປຕັ້ງໝັ້ນໃນພະເຈົ້າບໍ່? ຕັ້ງໄປຫຍັງກໍແລ້ວແຕ່ພີ່ນ້ອງ ຖ້າຕັ້ງໝັ້ນຢູ່ໃນໂຕເອງບໍ່ໄດ້ນະ ຢ່າຫວັງນະ. ພະເຈົ້າກໍແຮ່ງໄກນະ. ເຮົາໄດ້ສາບານຕົວເອງວ່າຈະຕ້ອງຢູ່ ຈະຕ້ອງເຮັດໃຫ້ມັນຖືກຕ້ອງໄປຕາມກົດໝາຍ ຕາມສິ່ງທີ່ເຮົາປາດຖະໜາເມື່ອເຮົາມາເຖິງແຜ່ນດິນຕົວນີ້ ແຕ່ເຮົາບໍ່ໄດ້ເຮັດ ເຮັດໃດທ່ານຈະໄປເຊື່ອພະເຈົ້າບາດນີ້? ຂະໜາດຕົວເອງນະ ຍັງບໍ່ໄດ້ໃຫ້ຄຳໝັ້ນຕົວເອງນະ ບໍ່ໄດ້ຕັດສິນໃຈຕັ້ງໝັ້ນໃນຄຳໝັ້ນສັນຍາຂອງຕົວເອງ ເຮັດໃດທ່ານຈະໄປເຊື່ອພະເຈົ້ານະ? ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ອັນນີ້ສິ່ງທີ່ມັນເກີດຂຶ້ນ ກໍເກີດຂຶ້ນໃນທຸກວັນນີ້. ເອເມນ ຂອບຄຸນພະເຈົ້າ. ພີ່ນ້ອງ ພີ່ນ້ອງເຊື່ອບໍ່ວ່າ ສະນັ້ນຂໍ້ທີ 7 ຂ້ານ້ອຍໄດ້ເຫັນພົນລະເມືອງກູຊາຢ້ານກົວ ແລະ ພົນລະເມືອງມີດີອານຕົວສັ່ນຂວັນເສຍ. ເອເມນ ຂອບຄຸນພະເຈົ້າ. ປະເທດລາວ ປະເທດໄທ ທົ່ວໂລກ ທີ່ເຂົ້າມາຢູ່ໃນປະເທດອາເມລິກາ ເປັນໃດ? ເອເມນ ຂອບຄຸນພະເຈົ້າ. ຫຼາຍສິ່ງເກີດຂຶ້ນພີ່ນ້ອງ ຕົວສັ່ນຂວັນເສຍນະ ຂອງມື້ນີ້ນະ ບໍ່ໄດ້ມີຢູ່ມີກິນ ບໍ່ໄດ້ ນອນບໍ່ຫຼັບແຫຼະ ບໍ່ມ່ວນນະ. ສິ່ງທີ່ເຄີຍມ່ວນກໍບໍ່ເຄີຍ ບໍ່ໄດ້ມ່ວນ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ມັນຫຍັງມັນເກີດຂຶ້ນ ນີ້ແຫຼະ ອົງພະຜູ້ເປັນເຈົ້າເວົ້າກັບຮາບາກຸ ຮາບາກຸໄດ້ເວົ້າກັບພະເຈົ້າ ສິ່ງທີ່ມັນເກີດຂຶ້ນມານີ້ເຮັດໃດ? ເຮົາໄດ້ຢ້ານເດ້ ທຸກຄົນຢ້ານນະ. ຂໍການເມດຕາຈາກພະເຈົ້າ. ເອເມນ ຂອບຄຸນພະເຈົ້າ. ຂ້າແດ່ພະຜູ້ເປັນເຈົ້າ ເມື່ອພະອົງສະເດັດຊົງລົດມ້າທີ່ເປັນ ເພື່ອຜ່ານໄປທ່າມກາງກ້ອນເມກ ເພື່ອນຳໄຊຊະນະສູ່ໄພ່ພົນຂອງພະອົງ. ພະອົງຊົງມີພະພິໂລດແມ່ນ້ຳ ຫຼື ຊົງກຣິ້ວໂກດນ້ຳທະເລ. ເອເມນ ຂອບຄຸນພະເຈົ້າ. ພີ່ນ້ອງ ຫຼາຍສິ່ງເກີດຂຶ້ນພີ່ນ້ອງ. ໂລກນີ້ມີແຜ່ນດິນໄຫວ ນ້ຳທະເລພຸພອງຂຶ້ນມາ ເປັນຈັ່ງໃດພີ່ນ້ອງ? ພະເຈົ້າເຮັດໃຫ້ສິ່ງເຫຼົ່ານີ້ມັນເກີດຂຶ້ນ. ອັນນີ້ພະພິໂລດຂອງພະເຈົ້າບໍ່? ບໍ່ແມ່ນ ເພາະການຕອບສະໜອງຂອງສິ່ງທີ່ເຮົາ ຄຳໝັ້ນສາບານຂອງເຮົາບໍ່ໄດ້ຄືນະພີ່ນ້ອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈັ່ງວ່າ ເຮັດໃດຈັ່ງວ່າບໍ່ມີໃຜມີພະອື່ນນອກຈາກເຮົານະ. ຈັ່ງວ່າພະເຈົ້າໄດ້ເປັນຈັ່ງຊັ້ນ ພວກເຈົ້າຢ່າເຮັດຮູບເຄົາລົບສຳລັບຕົນ ຫຼື ຮູບສິ່ງໃດສິ່ງໜຶ່ງທີ່ມີຢູ່ໃນສະຫວັນຊັ້ນຟ້າ, ໃນແຜ່ນດິນ ຫຼື ນ້ຳລຸ່ມແຜ່ນດິນ. ຢ່າຂາບໄຫວ້ຮູບເຫຼົ່ານັ້ນ, ເພາະວ່າເຮົາເປັນພະຜູ້ເປັນເຈົ້າຂອງພວກເຈົ້າ ແລະ ເປັນພະຜູ້ເປັນເຈົ້າຫວງແຫນພວກເຈົ້າ. ເຮົາຈະລົງໂທດລູກຫຼານຂອງຜູ້ທີ່ຊັງເຮົາເຖິງສາມສີ່ຊົ່ວໂຄດອາຍຸຄົນ. ເອເມນ. ຂອບຄຸນພີ່ນ້ອງ. ຄືຄູ່ມື້ນີ້ເຮົາເຫັນຮູບເມກກໍນະມັດສະການມາເມກ. ໂອ້ ເຫັນກ້ອນເມກຄືພະເຢຊູ, ເຫັນກ້ອນເມກຄືພະພຸດທະເຈົ້າ, ຄືຫຍັງກໍແລ້ວແຕ່ ນົບແລ້ວທາງພີ້ກໍໄດ້. ແຕ່ມັນໄປໃສບາດນີ້ ມັນຫາຍໄປເດ້ພີ່ນ້ອງ ເມກເດ້. ຢ່າເຮັດສິ່ງເຫຼົ່ານັ້ນຂຶ້ນມາເຄົາລົບນະ. ເອເມນ. ຂອບຄຸນພະເຈົ້າ. ປັ້ນນັ້ນຂຶ້ນມາອີກນີ້ ຖາກໄມ້ຖາກຄອນ ປັ້ນດິນປັ້ນດອນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຫຼາຍຄົນແຕ່ວ່າຂອບຄຸນພະເຈົ້າ ຢ່າເອົາສິ່ງເຫຼົ່ານັ້ນມານົບມາຄາບ. ແຕ່ມາຄາບໄປທີ່ນີ້ ໂຕນີ້ເດ້ ອັນນີ້ນະ ເຫັນຢູ່ໃນນີ້ ໄມ້ກາງເຂນນີ້. ບໍ່ໄດ້ມານົບມາຄາບພີ່ນ້ອງ ມາບອກວ່າອົງພະເຢຊູຄຣິດຕຶງບົນໄມ້ກາງເຂນເພື່ອບາບ ເພາະເປັນສັນຍະລັກ ບໍ່ໄດ້ນົບ ບໍ່ໄດ້ຄາບ. ຜູ້ທີ່ເຊື່ອພະເຈົ້າບໍ່ໄດ້ຄາບໄມ້ກາງເຂນນີ້ນະ ແຕ່ບອກເປັນສັນຍະລັກວ່າອົງພະເຢຊູຄຣິດຕາຍບົນໄມ້ກາງເຂນແບບນີ້ນະ ເພື່ອບາບຂອງພວກເຮົານະ. ຖ້າເຮົາເຊື່ອພະເຈົ້າ ຮັບ ຢືນຢູ່ໃນຄຳໝັ້ນສັນຍາຂອງເຮົາ ເຮົາຈະພົ້ນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈັ່ງໃດຈຶ່ງວ່າ ຢ່າເຮັດສິ່ງໃດໃນເທິງລຸ່ມ ເທິງແຜ່ນດິນໂລກ ຫຼືໃຕ້ຟ້າ ແຜ່ນໃຕ້ນ້ຳມະຫາສະໝຸດຫຍັງກໍແລ້ວແຕ່. ແລ້ວມາກາບໝາກຂີ້ຫອຍຢູ່ໃຕ້ທະເລ ເອົາຂຶ້ນມາ ມານົບມາແຂນຄໍອີກ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ແມ່ນພີ່ນ້ອງ ເພື່ອພະເຈົ້າ ພະເຈົ້ານະ ເປັນພະເຈົ້ານະ ເພາະທຸກສິ່ງພະເຈົ້າຊົງ. ສະນັ້ນຈຶ່ງວ່າ ເຮົາຈະລົງໂທດລູກຫຼານຜູ້ທີ່ຊັງເຮົາເຖິງສາມສີ່ຊົ່ວຄົນ ແລະ ສະແດງຄວາມຮັກຂອງຄົນຕໍ່ຮັກເຮົາ ແລະ ຕໍ່ຜູ້ທີ່ປະຕິບັດປະພຶດຕາມພະບັນຍັດຂອງເຮົາສືບໄປຊົ່ວອາຍຸຂວັນຄົນ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ພະເຈົ້າຈະສາບແຊ່ງ ຈະລົງໂທດລູກຫຼານ ເຖິງສາມສີ່ຊົ່ວຄົນ ພີ່ນ້ອງ. ໂອ້ ເອເມນ ຂອບຄຸນພະເຈົ້າ. ເຖິງປານໃດແຫຼະ ແຕ່ວ່າຂອບຄຸນພະເຈົ້າ. ສະນັ້ນ ລູກຫຼານທີ່ເກີດໄດ້ໃຫຍ່ມາໃນປະເທດແຜ່ນດິນຕອນນີ້ນະ ຄິດວ່າອີກສັກສາມສີ່ຊົ່ວຄົນ ເຂົາຈະລືມທຸກສິ່ງທີ່ພໍ່ແມ່ນີ້ໄດ້ສິດສອນເຂົານະ ທີ່ບໍ່ແມ່ນເລື່ອງຂອງພະເຈົ້ານະ ແລະ ປານເຂົາຈະໄດ້ຮັບພະພອນນະ ພີ່ນ້ອງ. ໂອ້ ຢ່າໃຫ້ລູກຫຼານມີໜີ້ມີສິນນຳເຮົາເຖີ ໃຫ້ເຂົາເຊື່ອພະເຈົ້າ ສິດສອນໃຫ້ເຂົາເຊື່ອພະເຈົ້າ ໄປຕາມຮອຍພະບາດຂອງພະເຈົ້າເຖີ ພີ່ນ້ອງ. ຢ່າໃຫ້ ນີ້ແຫຼະພີ່ນ້ອງ ເຮົາຈະລົງໂທດລູກຫຼານຂອງພວກທີ່ຊັງເຮົາເຖິງສາມສີ່ຊົ່ວອາຍຸຄົນ. ໂອ້ 200 ກໍອີກ 200 ປີນີ້ພີ່ນ້ອງ ຊົນຊາດຂອງພວກເຮົາຈະໄດ້ຮັບພະພອນນີ້ພີ່ນ້ອງ ຖ້າເຮົາບໍ່ເອົາວັນນີ້ເນຍ ຕັດສິນໃຈເຊື່ອພະເຈົ້ານະ ໃຫ້ຊົນຊາດຂອງພວກເຮົາໄດ້ຮັບພະພອນນະ ອີກຈັກສາມສີ່ຊົ່ວຄົນ ສາມສີ່ຊົ່ວຄົນນີ້ ໄລ່ 70 ຈ້ະ 70 ກໍ 210 ປີນີ້ພີ່ນ້ອງ ແລ້ວພະເຈົ້າຈະໃຫ້ພະພອນແກ່ລູກຫຼານຂອງ ສະນັ້ນ ແຕ່ນັບແຕ່ວັນນີ້ນະ ເພື່ອຈະບໍ່ໃຫ້ມັນເຖິງປານນັ້ນ ນັບແຕ່ວັນນີ້ ພາລູກພາຫຼານຕັດສິນໃຈເຊື່ອພະເຈົ້າ ນະມັດສະການພະເຈົ້າພີ່ນ້ອງ ເພື່ອເຂົາຈະໄດ້ຮັບພະພອນ ເພື່ອຄວາມສາບແຊ່ງອັນນີ້ ການລົງໂທດຈະບໍ່ໄດ້ຢູ່ກັບເຂົາ ຜູ້ທີ່ເຂົາເກີດນຳເຮົາທຸກວັນ ແມ່ນເຮົານະບໍ່ໄດ້ເຊື່ອ ບໍ່ໄດ້ຕັດສິນໃຈເຊື່ອໃນຄຳໝັ້ນສັນຍາຂອງຕົວເອງຢູ່ແລ້ວ ແຕ່ຂໍໃຫ້ພີ່ນ້ອງໄດ້ຕັດສິນໃຈນຳລູກນຳຫຼານ ບອກລູກບອກຫຼານໃຫ້ເຊື່ອພະເຈົ້ານະ. ສະນັ້ນລູກຫຼານເຮົາຈະບໍ່ໄດ້ຮັບພະພອນ ຈະຖືກລົງໂທດໄປເຖິງສາມສີ່ຊົ່ວຄົນພີ່ນ້ອງ. ເຖິງປານໃດລະພີ່ນ້ອງ? ຢ່າລໍຖ້າວັນນັ້ນ ມື້ອື່ນນະບໍ່ມີພີ່ນ້ອງ. ແຕ່ 1 ນາທີສຳລັບວັນນີ້ມີຄ່າສຳລັບທ່ານ. ເອເມນ ຂອບຄຸນພະເຈົ້າ. ສະນັ້ນພະທຳຮາບາກູບອກວ່າ ດວງຕາເວັນ ແລະ ດວງເດືອນຍັງຢູ່ກັບບ່ອນຂອງມັນ ເມື່ອແສງສະແວັບວາບຂອງທະນູ ແລະ ແສງສະທ້ອນຂອງຫອກຂອງພະອົງພຸ່ງຜ່ານໄປ. ເອເມນ ຂອບຄຸນພະເຈົ້າ. ພຽງແຕ່ແສງສະທ້ອນຫອກດາບຂອງພະເຈົ້າ ຜ່ານກັບພະມະນຸດເຮົາທຸກວັນນີ້ເປັນແນວໃດ? ຫຍຸ້ງຍາກ ສັບສົນ ເກີດຂຶ້ນອໍລະຫົນທຸກແຫ່ງພີ່ນ້ອງ. ເອເມນ ຂອບຄຸນ. ຈະໄປລີ້ຢູ່ໃສ? ບໍ່ມີບ່ອນລີ້ພີ່ນ້ອງ. ອັນນັ້ນຈັ່ງວ່າຂອບຄຸນພະເຈົ້າ. ສະນັ້ນ ສະຖານທູດລາວປະກາດໃຫ້ຄົນລາວທີ່ມາບໍ່ຖືກຕ້ອງກົດໝາຍ ຈຳນວນ 4800 5000 ຄົນກັບບ້ານພີ່ນ້ອງ. ແຕ່ປານນັ້ນກໍຍັງລີ້ຢູ່ພີ່ນ້ອງ. ເອເມນ ຂອບຄຸນພະເຈົ້ານະ. ນັ້ນຈັ່ງວ່າ ນີ້ແຫຼະຈັ່ງວ່າແສງສະທ້ອນຫອກຂອງພະອົງພຸ່ງຜ່ານໄປ. ນີ້ແຫຼະ ອັນນີ້ມັນເປັນສິ່ງທີ່ວ່າເປັນຫອກເປັນດາບຂອງພະເຈົ້າຜ່ານໄປທຸກວັນນີ້ນະ. ນີ້ເປັນຫຍັງ? ເພາະວ່າເຮົາບໍ່ໄດ້ປະຖິ້ມຄຳວ່າຢ່າມີພະອື່ນນອກຈາກເຮົາ, ປະຖິ້ມຄຳສາບານຂອງເຮົາ. ໃນເມື່ອເຮົາ ກ່ອນເຮົາຈະເກີດໄດ້ໃຫຍ່ມາ ຄືການທີ່ເຂົ້າມາຢູ່ໃນແຜ່ນດິນຕອນນີ້ ເຮົາລືມທຸກສິ່ງໃນສິ່ງທີ່ເຮົາສາບານ. ເອເມນ ຂອບຄຸນພະເຈົ້າ. ເອເມນ. ພະອົງສະເດັດເຖິງໂລກດ້ວຍຄວາມພິໂລດ ແລະ ຢຽບຢ່ຳຊົນຊາດທັງຫຼາຍດ້ວຍຄວາມກຽວໂກດ. ເອເມນ ຂອບຄຸນພະເຈົ້າ. ຢ່າເວົ້າເດີພີ່ນ້ອງ, ພະເຈົ້າຄືໂຫດຮ້າຍແທ້. ນີ້ລະຍັງວ່າ ທຸກສິ່ງມັນເກີດຂຶ້ນໃນໂລກນີ້ນະ ເພາະຫຍັງແຫຼະ? ເຮົາບໍ່ໄດ້ເຊື່ອພະເຈົ້ານະ. ພະເຈົ້າເຜົາເມືອງໂຊໂດມໄປຍັງ ຊາວໂຊໂດມບໍ່ໄດ້ເຊື່ອພະເຈົ້ານະ, ເຜົາຖິ້ມນະ. ເອເມນ ຂອບຄຸນພະເຈົ້ານະ. ພະເຈົ້າເຮັດນ້ຳຖ້ວມໂລກໄປຍັງ ມະນຸດບໍ່ເຊື່ອພະເຈົ້ານະ, ຕໍ່ສູ້ພະເຈົ້າເຮັດໃຫ້ນ້ຳຖ້ວມໂລກ, ມະນຸດຕາຍໝົດເຫຼືອແປດຄົນພີ່ນ້ອງ. ວັນພຸດພີ່ນ້ອງຈະໄດ້ຍິນນະ. ເອເມນ ຂອບຄຸນພະເຈົ້ານະ. ນີ້ແຫຼະພີ່ນ້ອງ, ອົງສະເດັດອອກໄປຊ່ອຍຝ່າຍພົນຂອງພະເຈົ້າທີ່ມີ ແລະ ເຈົ້າຊີວິດທີ່ພະອົງຊົງເລືອກໄວ້. ພະອົງຊົງທຳລາຍຜູ້ນຳຂອງຄົນຊົ່ວ ແລະ ລ້າງຜານພັກພວກຂອງພວກມັນ ຈົນໝົດກ້ຽງ. ເອແມນ. ຂອບຄຸນພະເຈົ້າທີ່ພີ່ນ້ອງ ພະເຈົ້າຈະເຮັດທຸກສິ່ງ ຈະທຳລາຍທຸກຢ່າງ ພີ່ນ້ອງ. ເອແມນ. ຂອບຄຸນ ຜູ້ທີ່ຕໍ່ສູ້ພະເຈົ້ານະ. ເອແມນ. ຂອບຄຸນພະເຈົ້າ. ພີ່ນ້ອງເຫັນບໍ່? ຜູ້ຂ້າເບິ່ງໃນເຟສບຸກວ່າເບິ່ງແດ່ ຊ່ອຍກັນເບິ່ງແດ່ ຊ່ອຍກັນເບິ່ງແດ່. ກຳລັງເຮັດງານປີໃໝ່ເດນີ້ ພາຍຸຖະຫຼົ່ມພັງເພເບິດ ເພິ່ນວ່າ. ເອົາແລ້ວ ຊ່ອຍເບິ່ງແດ່ໄດ໋. ນີ້ແຫຼະພີ່ນ້ອງ. ເຮົາມັນບໍ່ໄດ້ເຮັດຕາມສິ່ງທີ່ເຮົາບອກນະ ສັນຍາກັບເຂົາ ກັບພະເຈົ້ານະ. ແຕ່ເຮົາໄປເຮັດສິ່ງອື່ນນະ. ເອແມນ. ຂອບຄຸນພະເຈົ້າ. ເດືອນເອໂປຣວັນທີ 13 ນີ້ພີ່ນ້ອງ ປີໃໝ່ລາວ. ແຕ່ວ່າຢູ່ໃນທົ່ວໂລກຍັງສະຫຼອງກັນຢູ່ທຸກມື້ນີ້ ຈັດງານກໍຖືກຢູ່ນະ. ເອແມນ. ຂອບຄຸນພະເຈົ້າ. ເມື່ອມັນເກີດຫຍັງຂຶ້ນມານະ ຢູ່ໃນສາຍຕາຂອງພະຜູ້ເປັນເຈົ້າ ຢ່າຫາວ່າຄວາມໂຫດຮ້າຍນັ້ນເກີດຂຶ້ນກັບເຮົາແບບໃດນະ. ເອແມນ. ວ່າເປັນເລື່ອງທີ່ບໍ່ດີນີ້. ເອແມນ. ຂອບຄຸນພະເຈົ້າ. ນີ້ກວາດເຫຼືອມຫາລ້າງນະ ຜານພັກພວກຂອງມັນໃຫ້ກ້ຽງ. ລູກໜ້າທະນູຂອງພະອົງແທງຫົວໜ້ານັກຮົບຂອງພວກເຂົາ ຊຶ່ງບຸກເຂົ້າມາໃນເໝືອນລົມພາຍຸ ແລະ ເໝືອນນັກຄົນມັກຂົ່ມເຫງຄົນຍາກຈົນຢ່າງລັບໆ ເພື່ອເຮັດໃຫ້ພວກເຂົາ ພວກເຮົາແຕກຈັກກະຈາຍໄປ. ເອແມນ. ຂອບຄຸນພະເຈົ້າ. ເຫັນຈັ່ງວ່າ ຫຼາຍສິ່ງຫຼາຍຢ່າງເກີດຂຶ້ນມາໃນໂລກນີ້ ພະເຈົ້າຈະອວຍພອນຄົນທີ່ອວຍພອນພະເຈົ້ານະ. ພະເຈົ້າຈະທຳລາຍຜູ້ທີ່ທຳລາຍ ຜູ້ທີ່ຕໍ່ສູ້ກັບພະເຈົ້ານະ. ສະນັ້ນຈຶ່ງວ່າຜູ້ທຸກຍາກຕ່າງໆ ຜູ້ຖືກຂົ່ມເຫງນະ ຄືຜູ້ທີ່ບໍ່ມີລິດ ບໍ່ມີເດດອຳນາດຫຍັງ ເຂົາກໍຂົ່ມເຫງນະ. ເອແມນ. ຂອບຄຸນພະເຈົ້າ. ບໍ່ວ່າຢູ່ໃສ ຢູ່ປະເທດລາວ ປະເທດທົ່ວໂລກກໍເປັນໝົດ ແຕ່ພະເຈົ້າຈະທຳລາຍສິ່ງເຫຼົ່ານັ້ນລົງ ພີ່ນ້ອງ. ບໍ່ວ່າເຈົ້າຈະເປັນມະຫາອຳນາດຫຍັງກໍແລ້ວແຕ່ ວ່າເຈົ້າຈະເປັນປະທານປະເທດຫຍັງກໍແລ້ວແຕ່ ຖ້າວ່າບໍ່ຮູ້ຈັກພະເຈົ້າ ຖ້າເຈົ້າວ່າຍັງບໍ່ເຊື່ອພະເຈົ້ານະ ບໍ່ອະທິຖານໄຫວ້ວອນຫາພະເຈົ້າ ພະເຈົ້າຈະລົງໂທດແມ້ແຕ່ທ່ານເອງ ເຖິງລູກເຖິງຫຼານ ສາມສີ່ຊົ່ວໂຄດນະ. ເອແມນ. ຂອບຄຸນພະເຈົ້ານະ. ເອແມນ. ຂອບຄຸນພະເຈົ້າ. ມ້າຂອງພະອົງຢຽບຢ່ຳນ້ຳທະເລ ນ້ຳເລິກ ແລະ ນ້ຳກວ້າງອັນມະຫາສານຜຸດພຸ່ງຂຶ້ນ. ເອແມນ. ຂອບຄຸນພະເຈົ້າ. ສຸນາມິເກີດຂຶ້ນ ຫຍັງກໍແລ້ວແຕ່ ນີ້ຈັ່ງວ່າແມ່ນພະເຈົ້າໃຫ້ຝູງມ້າຝູງຫຍັງຂອງພະອົງ ໄດ້ເຮັດໃຫ້ສິ່ງເຫຼົ່ານີ້ເກີດຂຶ້ນມາທົ່ວມະນຸດໃນໂລກ ຟ້າລົງຝົນຕົກ. ເອແມນ. ຂອບຄຸນ. ດິນຖະຫຼົ່ມ ແຜ່ນດິນໄຫວນະ ນ້ຳຖ້ວມໃນທຸກຫົນທຸກແຫ່ງທຸກວັນນີ້ ດິນເຈື່ອນຖະຫຼົ່ມທະລາຍນະ. ເອແມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າເຖິງເວລາທີ່ພະເຈົ້າ ພະພິໂລດຂອງພະເຈົ້າເຂົ້າມາໃນໂລກນີ້ແລ້ວ. ເອແມນ. ຂອບຄຸນພະເຈົ້າສຳລັບພີ່ນ້ອງທີ່ເຊື່ອພະເຈົ້າ. ຖ້າຜູ້ບໍ່ເຊື່ອນະ ເອແມນ ຢ່າປ່ອຍດ່ານະພີ່ນ້ອງ. ຢ່າປ່ອຍດ່ານະ. ອະທິຖານຫາພະເຈົ້າ ຄຸກເຂົ່າລົງຫາພະເຈົ້າ. ເອແມນ. ຂອບຄຸນ. ຂໍ້ 6 ເມື່ອຂ້ານ້ອຍໄດ້ຍິນເລື່ອງເຫຼົ່ານີ້ ຂ້ານ້ອຍກໍຢ້ານ ຈົນຕົວສັ່ນຂວັນເສຍ. ເອແມນ. ໃຜບໍ່ຢ້ານ? ຜູ້ຂ້າກໍຢ້ານຄືກັນ ເລື່ອງນີ້ເກີດຂຶ້ນມາ. ເອແມນ. ຂອບຄຸນພະເຈົ້າ. ຫຼາຍຄົນເພາະວ່າຄືກັນກັບເມື່ອ 2 ວັນຜ່ານມາ ອາລາມມັນດັງຂຶ້ນເບິດ ຜູ້ຂ້າຈົນບໍ່ໄດ້ນອນ. ໄປໃສ? ທໍນາໂດຊິມາເດ້. ອາລາມມັນກໍດັງປີກປາກ ປີກປາກ ປີກປາກ ກໍບໍ່ໄດ້ນອນ. ມາມັນກໍເມື່ອຍ ແລ້ວກໍນອນ. ມາກໍມາ ກໍບໍ່ຈັກວ່າເມື່ອມັນມາ ມັນມາມັນກໍໄປຖືກບໍ່ຖືກ ບໍ່ຖືກຄືເຮືອນຕົວເອງ. ເອແມນ. ຂອບຄຸນພະເຈົ້າ. ມັນເມື່ອຍໃດ໋ ລໍຖ້າເຫດການອັນນັ້ນນະ ພີ່ນ້ອງ. ຈັ່ງຊັ້ນລະ ອັນນີ້ຄືກັນ ໃຜບໍ່ຢ້ານ? ມັນຢ້ານຢູ່. ແຕ່ວ່າເຮັດແນວໃດ? ເຖິງເວລາແລ້ວນະ. ເອແມນ. ຂອບຄຸນພະເຈົ້າ. ໂອ້ ບໍ່ຢາກເມືອແລ້ວ ບໍ່ ປະເທດລາວນີ້. ເມືອກໍຄືເກົ່າແຫຼະ ເມືອກໍບໍ່ຢາກ ເພາະວ່າຄືຜູ້ຂ້າເວົ້າແຫຼະ ໜີເສືອໄປພໍ້ແຂ້ຄືເກົ່າ ບໍ່ຢາກເມືອ. ບໍ່ຢາກເມືອກໍຈຳເປັນໄດ້ເມືອ ເຂົາໃຫ້ເມືອເດ້ຊັ້ນນະ. ເຮົາຜິດກົດໝາຍນະ ບໍ່ຖືກຕ້ອງກົດໝາຍ. ຢູ່ໃນແຜ່ນດິນກໍຕໍ່ສູ້ເຂົານະ ບໍ່ຖືກ ບໍ່ ບໍ່ນັບຖືຄຳໝັ້ນສັນຍາຂອງຕົວເອງ ວ່າຈະຕ້ອງເຮັດທຸກສິ່ງຕາມທີ່ກົດໝາຍຕ້ອງການ ປະຕິບັດຕາມລະບຽບກົດໝາຍຂອງແຜ່ນດິນຕອນນີ້. ເອເມນ. ຂອບຄຸນພະເຈົ້າ. ພວກເຮົາບໍ່ໄດ້ເປັນອັນນັ້ນນະ. ເພາະປະຕິເສດພະເຈົ້າ, ປະຕິເສດຄຳສາບານຂອງເຮົາ. ທຸກສິ່ງມັນເກີດຂຶ້ນ ເຮົາກໍຢ້ານ, ໃຜກໍຢ້ານນະ. ຮິ້ມສົບຂອງຂ້ານ້ອຍກໍສັ່ນດ້ວຍຄວາມຢ້ານ, ຕົນຕົວຂອງຂ້ານ້ອຍກໍສັ່ນຄ່ອນໄປ ແລະ ຕີນຂອງຂ້ານ້ອຍກໍເຕະສະດຸດ. ເອເມນ. ຍ່າງບໍ່ປານເຂົາເອີ້ນແມ່ນຫຍັງ? ຍ່າງບໍ່ປານເປັດ ເພິ່ນວ່າ ລາກຂ້າງໄປຄູ່ມື້ນີ້. ໃຜບໍ່ຢ້ານ? ຢ້ານທຸກສິ່ງເກີດຂຶ້ນ. ລົງເຮືອນກໍຢ້ານ, ນັ່ງຢູ່ໃນເຮືອນກໍຢ້ານ. ເອເມນ. ຂອບຄຸນ. ແລ້ວມາເບິ່ງຂ້າງບ້ານຕົວເອງ, ໂອ້ ເປັນຕາໜ້າຢ້ານໝົດແລ້ວບັດນີ້. ເພາະວ່າທຸກສິ່ງມັນເຮັດແນວຢ້ານ ເພາະເຮົາບໍ່ໄດ້ຖືຄຳໝັ້ນສັນຍາຂອງເຮົາ ໃນເມື່ອທີ່ພວກເຮົາໄດ້ເຂົ້າມາໃນໂລກນີ້ນະ. ແຄ່ລໍນີ້ ເຮົາບໍ່ໄດ້ຄຳໝັ້ນສັນຍາວ່າພະເຈົ້າຊົງສ້າງພວກເຮົາ ໃຫ້ເຮົາເກີດມາເປັນມະນຸດ. ເຮົາບໍ່ໄດ້ຕັ້ງໝັ້ນຢູ່ໃນຄຳໝັ້ນສັນຍາໂຕນັ້ນນະ, ແຕ່ພວກເຮົາປະຕິເສດນະ, ດື້ດຶງ. ພະເຈົ້າບອກໃຫ້ເຊື່ອເຮົານະ, ເຮົາຄືພະເຈົ້າ, ແຕ່ເຮົາກໍບໍ່ມີພະອື່ນນອກຈາກພະເຈົ້າ. ສະນັ້ນຈຶ່ງເຮັດແນວຢ້ານ, ສິ່ງເຫຼົ່ານັ້ນບໍ່ສາມາດປ້ອງກັນເອົາຄວາມຢ້ານອອກຈາກເຮົາໄດ້ ນອກຈາກພະເຈົ້າ. ເອເມນ. ຂອບຄຸນພະເຈົ້າ. ຕີນເຮົາເດ້ນະ ຍ່າງເຂົ້າໄປເລີຍ ເປັດຍ່າງລາກຂາໄປ ເຕະສະດຸດຕຸບຕໍ່ໄປເບິດນີ້ ເພາະວ່າຄວາມຢ້ານເມື່ອຍອ່ອນ ສາລະພັດສິ່ງ. ຂ້ານ້ອຍຈະລໍຄອຍວັນແຫ່ງອົງພະຈະມາຢ່າງມິດໆ ວັນຊຶ່ງອົງພະເຈົ້າໄດ້ລົງໂທດຜູ້ທີ່ໂຈມຕີພວກຂ້ານ້ອຍ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ເຮົາຈະລໍຖ້າມື້ໃດແຫຼະ? ຮາບາກຸກເພິ່ນວ່າຊິລໍນະ, ແຕ່ພວກເຮົານີ້ຊິລໍມື້ໃດ? ເຖິງໄປໄດ້ແຫຼະ. ສະນັ້ນຈຶ່ງວ່າວັນນີ້ນະ ເປັນວັນແຫ່ງຄວາມພົ້ນນະ. ອະທິຖານນະ, ຕັດສິນໃຈກັບໃຈໃໝ່, ບໍ່ທັນຫຼ້າທັນສວາຍ ພີ່ນ້ອງ. ເຊື່ອພະເຈົ້ານະ. ບໍ່ສົນເຮົາຈະປັ້ນຫຍັງຂຶ້ນມາໃນໂລກ ໃນແຜ່ນດິນຕອນນີ້, ອັນນັ້ນກໍງາມ ອັນນີ້ກໍງາມ. ລາງບ່ອນກໍຕັ້ງແຂນບັກໃຫຍ່ຂຶ້ນມາ. ແຕ່ຢ່າລືມນະ ຖ້າທ່ານບໍ່ຕັ້ງພະເຈົ້ານະ ໄປບໍ່ລອດນະ. ເອເມນ. ເພາະສິ່ງເຫຼົ່ານັ້ນຊ່ອຍທ່ານບໍ່ໄດ້. ເຖິງແມ່ນວ່າຕົ້ນໝາກເດື່ອບໍ່ມີໝາກ ແລະ ຕົ້ນໝາກອະງຸ່ນທີ່ບໍ່ມີຮວງ, ກົກໝາກກອກເທດບໍ່ມີຜົນ ແລະ ທົ່ງນາບໍ່ມີເຂົ້າ, ເຖິງແມ່ນວ່າແກະໃນຝູງຈະຕາຍໝົດ ແລະ ຄອກງົວປ່າວ່າງ, ຂ້ານ້ອຍກໍຍັງຈະຊົມຊື່ນຍິນດີ, ເພາະວ່າພະຜູ້ເປັນເຈົ້າເປັນພະຜູ້ຊ່ອຍຂອງຂ້ານ້ອຍ. ເອເມນ. ຂອບຄຸນພະເຈົ້າ. ບໍ່ຕ້ອງຫ່ວງ ພີ່ນ້ອງ, ມີໝົດທຸກຢ່າງຄູ່ມື້ນີ້, ບໍ່ມີຫຍັງລະ. ໃຜບໍ່ມີຫຍັງ? ມີໝົດນະ ພີ່ນ້ອງ. ອັນນີ້ເຖິງວ່າ ເພິ່ນວ່າ ເຖິງວ່າມັນບໍ່ມີນະ, ຊີວິດນີ້ຍັງຈະເຊື່ອພະເຈົ້າ, ຈະຕັດສິນໃຈໄປກັບພະເຈົ້າ. ບໍ່ມີແນວກິນກໍຢ່າ, ອຶດເຂົ້າຢາກເກືອກໍຢ່າ, ແຕ່ຈະບໍ່ຍອມເຊົາເຊື່ອ. ເອເມນ. ຂອບຄຸນພະເຈົ້າ. ຈັ່ງວ່າ ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ແຕ່ທ່ານນີ້ ທ່ານຈະຢູ່ໃສບ່ອນໃດກໍແລ້ວແຕ່, ນັບແຕ່ວັນນີ້ຕັດສິນໃຈເຊື່ອພະເຈົ້ານະ, ເພື່ອໃຫ້ລູກຫຼານຂອງພວກເຮົານະ ລົບລ້າງເຖິງສາມສີ່ຊົ່ວຄົນ ໃຫ້ເຂົາໄດ້ຮັບພະພອນ. ຖ້າເຮົາຍັງດື້ດຶງຢູ່ນະ, ພະເຈົ້າຈະລົງໂທດລູກຫຼານຂອງພວກເຮົາໄປອີກສາມສີ່ຊົ່ວຄົນ ອີກ 300 ປີນະ, ເຂົາຈຶ່ງຈະໄດ້ຮັບພະພອນ. ຈະໃຫ້ລູກຫຼານເຮົາທຸກໄປເບິ່ງວ່າ ເຮົາກໍໃກ້ຈະຕາຍແລ້ວເດ້. ໃຫ້ລູກຫຼານເຮົາມີພະພອນເດີພີ່ນ້ອງ. ຕັດສິນໃຈເຊື່ອພະເຈົ້າ. ເອເມນ. ຂອບຄຸນ. ຂໍ້ທີ 9 ພະຜູ້ເປັນເຈົ້າຊົງປະທານເຫື່ອແຮງໃຫ້ຂ້ານ້ອຍ. ພະອົງໄດ້ເຮັດໃຫ້ຂ້ານ້ອຍແລ່ນໄວເໝືອນກວາງ ແລະ ໃຫ້ຂ້ານ້ອຍຍ່າງເທິງພູຢ່າງປອດໄພ. ເອເມນ. ຂອບຄຸນ. ແລະ ຊີວິດຂອງພວກເຮົາມາເຖິງຈຸດນີ້ແລ້ວນະ, ມີຢູ່ມີກິນ, ມີສາລະພັດສິ່ງທີ່ເຮົາຕ້ອງການຢູ່ໃນແຜ່ນດິນຕອນນີ້ນະ, ແລ້ວຍັງຈະໄດ້ຫຍັງອີກ? ຍັງຈະໄດ້ຫຍັງອີກນະ? ພຽງແຕ່ພະເຈົ້າຕ້ອງການບອກວ່າໃຫ້ເຊື່ອພະເຈົ້າ, ໃຫ້ກັບມານະມັດສະການພະເຈົ້າ, ໃຫ້ຮັບເອົາອົງພະເຢຊູຄຣິດມາເປັນພະຜູ້ໂຜດໃຫ້ພົ້ນ. ສ່ຳນັ້ນທ່ານເຮັດບໍ່ໄດ້ບໍ່? ພີ່ນ້ອງເຮັດບໍ່ໄດ້ບໍ່? ສະນັ້ນວັນນີ້ນະ ເປັນວັນທີ່ຂອງທ່ານ ເພື່ອຈະລົບລ້າງໜີ້ສິນໃຫ້ລູກຫຼານຂອງທ່ານ ພາຍໃນສາມສີ່ຊົ່ວຄົນທາງໜ້າ, ຊົ່ວອາຍຸຄົນທາງໜ້າ. ທ່ານຕັດສິນໃຈເຊື່ອພະເຈົ້າມື້ນີ້ນະ ເພື່ອລູກເພື່ອຫຼານ, ເພື່ອອະນາຄົດ, ເພື່ອຊີວິດຂອງທ່ານເມື່ອຕາຍຈາກໂລກນີ້ໄປແລ້ວ ຈະໄດ້ພົບກັບພະເຈົ້າໃນແຜ່ນດິນສະຫວັນຂອງພະເຈົ້າ. ວັນນີ້ຕັດສິນໃຈ, ທ່ານຈະຢູ່ບ່ອນໃດ, ຍາມໃດກໍແລ້ວແຕ່, ຈະຫຼັບຈະນອນ, ຕື່ນຂຶ້ນມາເຖີ ບໍ່ໄດ້ຫຼາຍການໄດ້ຍິນສຽງນີ້ນະ ປະກາດເລື່ອງຂອງພະເຈົ້າ, ໃຫ້ຕັດສິນໃຈເຊື່ອພະເຈົ້າ ພີ່ນ້ອງ. ຂອບຄຸນພະເຈົ້າສຳລັບທຸກສິ່ງໃນວັນນີ້. ມື້ອື່ນບໍ່ມີ ພີ່ນ້ອງ. ສິ່ງທີ່ມີຄຸນຄ່າຄືນາທີນີ້ ທີ່ທ່ານຕັດສິນໃຈເຊື່ອພະເຈົ້າ ແລະ ທ່ານຈະພົບກັບຄວາມພົ້ນ. ໂມທະນາສາທຸ. ຂອບຄຸນສຳລັບທຸກສິ່ງ, ສັນລະເສີນພະເຈົ້າ. ຂອບຄຸນສຳລັບທຸກຢ່າງໃນວັນນີ້. ພະເຈົ້າຊົງພະຊົນຢູ່, ພະເຈົ້າຊົງໃຫ້ຊີວິດຂອງໝູ່ຂ້ານ້ອຍ, ໃຫ້ອາຫານການກິນ, ໃຫ້ທຸກສິ່ງທຸກຢ່າງ. ໂອ້ ພະອົງເຈົ້າ ຂອບຄຸນສຳລັບທຸກສິ່ງ ໃຫ້ໝູ່ຂ້ານ້ອຍມີຊີວິດຢູ່ໃນທຸກວັນນີ້. ຂໍພະເຈົ້າຊົງອວຍພອນຜູ້ທີ່ອວຍພອນພະເຈົ້າ. ຂໍພະເຈົ້າຊົງອະໄພໂທດຄົນທີ່ຕັດສິນໃຈເຊື່ອພະເຈົ້າ, ເຖິງວ່າຄວາມບາບເຂົາເຈົ້າຈະຫຼາຍປານໃດກໍແລ້ວແຕ່. ຂໍການຊົງອະໄພມາຈາກພະອົງໂດຍເຖີດ ພະອົງເຈົ້າ. ຈຶ່ງຂໍຂອບຄຸນພະອົງສຳລັບທຸກສິ່ງ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າ.